ອັນນີ້ທຸກຄົນເຫັນບໍ່? ນັ້ນແຫຼະ ມັນຂຶ້ນມາແລ້ວ. ປາດໂທ້ ຈັບກ້ອງ ມັນໄດ້ຕົວນ້ອຍນະ ນີ້ ໂອ້ ນ້ອຍໂພດນີ້ທຸກຄົນ ເຫັນບໍ່ນີ້? ນີ້ໆໆ ມັນຍັງນ້ອຍໂພດ ໄດ້ຕົວນ້ອຍ ເບິ່ງຕົວໃຫຍ່ດູ. ອັນນີ້ແມ່ນປາຫຍັງນີ້ຕົວນີ້? ປາໄນ ອັນນີ້ປາໄນທຸກຄົນ ໄດ້ຢູ່ ມັນມີຕົວໃຫຍ່ຢູ່ໃດ ມັນມີຕົວໃຫຍ່ຢູ່ທຸກຄົນ ແຕ່ມັນຈັບບໍ່ໄດ້ ຈັບຍາກຫຼາຍ ແຕ່ມັນກະ 6 ເດືອນແລ້ວໃດ ແຕ່ເປັນຫຍັງປາມັນຄືຍັງສ່ຳນີ້ຢູ່? ໂອ້ ມັນສ່ຳນີ້ ຢູ່ ປາໂທ້ ຢ່າຟ້າວ. ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ເດີທຸກຄົນເດີ. ມື້ນີ້ເຮົາຊິເຂົ້າມາອັບເດດປາທຸກຄົນ ຫຼັງຈາກທີ່ເຮົາລ້ຽງໄປປະມານ 6 ເດືອນ 7 ເດືອນແລ້ວ ຊິເຂົ້າ 7 ເດືອນແລ້ວ ຢາກຮູ້ວ່າມັນພໍກິນແລ້ວບໍ່ ຫຼືວ່າແນວໃດທຸກຄົນ. ຮູ້ສຶກວ່າກໍຢາກດົນເຕີບແລ້ວນີ້ ເຮົາລ້ຽງນີ້ ຊິເຂົ້າ 7 ເດືອນລະ. ຢາກໄປເບິ່ງວ່າມັນໃຫຍ່ສ່ຳໃດແລ້ວລະ ເພາະວ່າເຮົາກໍບໍ່ໄດ້ອັບເດດດົນລະເດ້ທຸກຄົນ ກໍເລີຍມື້ນີ້ຊິມາຖ່າຍໃຫ້ເບິ່ງ. ໄປເບິ່ງ ມັນເລິກສ່ຳໃດ? ໂອ້ ບໍ່ເລິກ. ຄ່ອຍລົງບໍ່? ບໍ່ເປັນຫຍັງດອກ. ເອົາເຄື່ອງມາປ່ຽນຊະບໍ່? ບໍ່. ສ່ຳໃດ? ມື້ນີ້ບໍ່ໄດ້ເບິ່ງນັ້ນ ນີ້ໄດ້ມັນຂຶ້ນ ນີ້ເດ້. ເກືອ ຫາກໍເກືອບໍ່ນີ້? ເດ້ໆ ຂຶ້ນມາແລ້ວ ເຫັນບໍ່? ບໍ່ຮູ້ວ່າໃນກ້ອງເຫັນບໍ່? ບໍ່ເຫັນ ເບິ່ງໃຊ້ໂທລະສັບຖ່າຍ. ອັນນີ້ທຸກຄົນເຫັນບໍ່? ນັ້ນແຫຼະ ມັນຂຶ້ນມາແລ້ວ. ປາດໂທ້ ບາດຊິຫຼາຍ. ສະແດງວ່າບໍ່ຢ້ານຄົນແລ້ວນີ້. ຂຶ້ນມາໃຫ້ເບິ່ງຫຼາຍເຕີບຢູ່. ເຫັນບໍ່ ທຸກຄົນເຫັນບໍ່? ອັນທີ່ຈິງມັນກໍມີຕົວໃຫຍ່ຢູ່ດອກທຸກຄົນ, ຕົວໃຫຍ່ກໍປະມານ 3 ນິ້ວ 4 ນິ້ວພຸ້ນລະ, ໃຫຍ່ສຸດແລ້ວຫັ້ນນະ. ແຕ່ວ່າມັນໃຫຍ່ ມັນຮູ້ສຶກວ່າມັນນານໃຫຍ່ທຸກຄົນ, ຊິເຂົ້າ 6 ເດືອນ 7 ເດືອນ ນານໃຫຍ່ຂະໜາດເດ້. ຄ້າຍໆແບບມັນຍັງບໍ່ເປັນຕາກິນ, ຢາກໃຫ້ມັນໃຫຍ່ກວ່ານີ້ ເພື່ອວ່າກິນມັນຈັ່ງແຊບ. ມັນບໍ່ ຜູ້ເດ ຂຶ້ນມາແລ້ວ. ພີ້ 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 ມັນມາພີ້ໝົດແລ້ວພີ້. ບໍ່ໄດ້ ສວນຢູ່ຫັ້ນ ສວນຢູ່ຫັ້ນບໍ່ໄດ້. ຫອຍຫວາ? ນີ້ມັນຢູ່ພີ້ ປາຕົວນັ້ນຕາຍແລ້ວຫັ້ນ. ດຽວ ໄປຖືກອີ່ຫຍັງຄືຕາຍເດ້. ປາຕາຍທຸກຄົນ ເຫັນບໍ່ນີ້ ຕາຍຊ້ຳ. ຫົວອາຫານຈະໃຫ້ຫຼາຍໂພດ ເອົາອອກແລ້ວ ເອົາຖິ້ມແລ້ວ. ປາຫຍັງ? ປາໄນ. ອັນນີ້ປາໄນນີ້ຕາຍທຸກຄົນ. ສວດ ສວດ. ໂອ້ຍ ໂດດເດີ. ໂອ້ ໂອ້ ເອີ ນັ້ນແຫຼະ ນັ້ນແຫຼະ ສວດໄປ. ໄດ້ແລ້ວ. ນີ້ປາຕາຍຫຼາຍເດ້. ປາໂທ້ ໃສ່ພຸ້ນນະ. ຊິຍັງຢູ່ບໍ່ຊັ້ນນະ? ຍັງຢູ່. ພີ້ ມັນມາຂຶ້ນຢູ່ພີ້ນະ. ນ້ຳຢາກໃສເນາະ ນ້ຳເນາະ ບໍ່ຂຸ່ນຄືແຕ່ຕອນໃໝ່ໆ ພຸ້ນ ພຸ້ນ ຢູ່ລຸ່ມພຸ້ນ ສວນເຮົາຢູ່ລຸ່ມພຸ້ນ. ເດ້ໆ ອັນນັ້ນນະ ຈະສວນ ສວນ. ເຫັນເດ້. ຈັບມັນໄດ້ງ່າຍ ສວນຕີ ເອີ. ເດ້ໆໆ ເຂົ້າແລ້ວ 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 ເອີ ເອີ ນີ້ແຫຼະຕົວນ້ອຍ ເບື້ອງນັ້ນ ເບື້ອງນັ້ນ. ໃສ່ ມາພີ້ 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 ຈັບກ້ອງ ເອີ ມັນໄດ້ຕົວນ້ອຍນະ ນີ້. ໂອ້ ນ້ອຍໂພດນີ້ທຸກຄົນ ເຫັນບໍ່ນີ້? ນີ້ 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 ມັນຍັງນ້ອຍໂພດ. ໄດ້ຕົວນ້ອຍ. ເບິ່ງຕົວໃຫຍ່ດູ. ອັນນີ້ແມ່ນປາຫຍັງນີ້? ປາໄນ. ອັນນີ້ປາໄນທຸກຄົນ. ນີ້ກໍປາໄນ. ນີ້ກໍປາໄນນີ້ ຫາກໍສ່ຳນີ້ໜຶ່ງ. ໄປປ່ອຍລົງໃໝ່ ຈັບໃໝ່ ຈັບໃໝ່. ໄປພຸ້ນ ໄປພຸ້ນ ເອີ. ໄດ້ບໍ່? ໂຕນ້ອຍຄືເກົ່າ. ໃສ່ ໄດ້ຢູ່. ມັນມີໂຕໃຫຍ່ຢູ່ໃດ໋ ມັນມີໂຕໃຫຍ່ຢູ່ທຸກຄົນ ແຕ່ມັນຈັບບໍ່ໄດ້ ຈັບຍາກຫຼາຍ. ແຕ່ມັນກະ 6 ເດືອນແລ້ວໃດ໋ ແຕ່ເປັນຫຍັງປາມັນຄືຍັງສ່ຳນີ້ຢູ່? ໂອ້ ໃສ່ ມັນສ່ຳນີ້ກໍໄດ້. ໃສ່ ໃສ່ ຢູ່ຫວາ? ປາໂທ້ ຢ່າຟ້າວ ຢ່າຟ້າວ ເອົາ ຈັບກ້ອງ ຈັບກ້ອງ ມືກ້ອງ ໃສ່. ອັນນີ້ໜ້າຈະໃຫຍ່ສຸດເລີຍນີ້. ເອີ ເຫັນບໍ່ນີ້? ພີ້ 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 ມາແດດ ເອີ ແດດ ມາແດດ ເອີ ຢູ່ນີ້ ຢູ່ນີ້ ເອີ ໜຶ່ງ ສອງ ສາມ ໂອເຄ ມາ ຕາມນັ້ນແຫຼະທຸກຄົນ. ເນາະ. ເຮີ້ຍ ມັນມາຫຼີ່ຢູ່ພີ້ໝົດ ເຂົາມາຫຼີ່ຢູ່ພີ້. ເປີດດູ ຄືທີ່ຈິງອັນນັ້ນ 6 ເດືອນລະທຸກຄົນ ຊິເຂົ້າ 6 ເດືອນ 7 ເດືອນລະ ຊິເຂົ້າ 7 ເດືອນລະ ແຕ່ຍັງສ່ຳນີ້ຢູ່ ແຕ່ບໍ່ຮູ້ວ່າມັນເປັນນຳອີ່ຫຍັງ. ຫົວອາຫານກໍປົກກະຕິ ຫຼືວ່າບໍ່ໄດ້ເລັ່ງຫົວອາຫານບໍ່? ເພາະວ່າເຮົາລ້ຽງມານີ້ກໍດົນເຕີບແລ້ວ ແຕ່ວ່າປາມັນຍັງສ່ຳນີ້ຢູ່ ມັນຍັງບໍ່ໃຫຍ່ ມັນຍັງບໍ່ ກິນຍັງບໍ່ທັນໄດ້ ເອົາງ່າຍທຸກຄົນ ມັນຍັງນ້ອຍເກີນໄປ. ເດ້ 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 ເອີ ນີ້ວ່າວິທີນະ. ເຕີມນ້ຳບໍ່? ນ້ຳໝົດ ນ້ຳໝົດ ນ້ຳໝົດ. ເອີ ຂຶ້ນມາແລ້ວ. ປຸກ ມັນໄປຂຶ້ນຢູ່ໃນຜັກຕົບຂຸ່ນໆໝົດທຸກຄົນ. ແຖວນີ້ເດ້ໆ ເຫັນບໍ່ ຕົວໃຫຍ່ ກະປະມານຢູ່ສ່ຳນີ້ທຸກຄົນ ຫຼືວ່າສ່ຳນີ້ກະມີ ໃຫຍ່ສຸດສ່ຳນີ້ ແຕ່ຮູ້ສຶກວ່າມັນຍັງບໍ່ເປັນຕາກິນເທື່ອ. ແຕ່ມາສະຫຼຸບແລ້ວກະຮູ້ສຶກວ່ານານໃຫຍ່ອີ່ຫຼີເດ້ທຸກຄົນ. ບໍ່ຮູ້ວ່າມັນເປັນນຳອີ່ຫຍັງ ແບບມັນນານໃຫຍ່ທຸກຄົນ ປານີ້. ຂຶ້ນມາອີກແລ້ວ ຂຶ້ນມາອີກແລ້ວ. ເອົາລະທຸກຄົນ ສຳລັບຄລິບນີ້ເນາະ ເຮົາກະມາອັບເດດໃຫ້ເບິ່ງທຸກຄົນ. ກະຊິເປັນຄລິບສຸດທ້າຍແຫຼະ ທີ່ເຮົາຊິອັບເດດວ່າປາໃຫຍ່ແລ້ວບໍ່ ໃຫຍ່ແລ້ວຫຼືບໍ່ໃຫຍ່ເນາະ. ແລ້ວເຮົາຊິມາອັບເດດອີກທີ ກໍຄືຕອນເຮົາຊິກິນທຸກຄົນເດີ. ເຮົາຊິຖ່າຍຄລິບນີ້ຄລິບສຸດທ້າຍທີ່ຊິມາອັບເດດປາທີ່ເຮົາລ້ຽງ ແລ້ວເຮົາຊິຖ່າຍອີກຄລິບໜຶ່ງ ຄືຕອນປາບັດມັນໃຫຍ່ອີ່ຫຼີ ຄິດວ່າມັນພໍກິນແລ້ວ ເຮົາຈັ່ງຊິຖ່າຍທຸກຄົນ. ບັດນີ້ເຮົາຊິບໍ່ອັບເດດອີກແລ້ວ ແມ່ນບໍ່? ປ່ອຍເລີຍ. ເອີ ນັ້ນແຫຼະທຸກຄົນ ຄລິບສຸດທ້າຍທີ່ເຮົາຊິອັບເດດປາ ເພາະວ່າອັບເດດມາກະສອງຄລິບສາມຄລິບແລ້ວ ກະຍັງຄືເກົ່າຢູ່ ມັນກະນານໃຫຍ່ນະທຸກຄົນ. ເອົາລະທຸກຄົນ ສຳລັບຄລິບນີ້ກະຊິເອົາໄວ້ພຽງສ່ຳນີ້ເດີທຸກຄົນເດີ. ຈັ່ງໃດກໍຝາກກົດໄລກົດຕິດຕາມກັນເດີທຸກຄົນ. ເຈີກັນໃໝ່ຄລິບຕໍ່ໄປ. ສະບາຍດີ.